ທາງເທິງນີ້ບັດເປັນຂວັນນີ້ ຂວັນ ແລ້ວກະອັນນີ້ບັດປົກມາແລ້ວມັນຄືຜົມລາດເນາະ. ຂວັນຕຶງ. ເຈົ້າກໍມີຄືກັນບໍ່? ໂດຍ ຢູ່ນີ້. ໃສ? ມັນ ພຸ້ນ ໄກ່ມີແຕ່ໂຕງາມໆ ເອີ້ນຢູ່ຫະ ພຸ້ນ ໄກ່ໄປແລ້ວ ເອົາ ພຸ້ນ ຕາງນີ້ກັນ ມາເອົາແລ້ວ. ເມື່ອຍແລ້ວ ຄືວ່ານັ້ນເນາະ ຊ່ອຍວຽກຊ່ອຍງານ. ເອົາ ມາພົບມາເຈີກັນອີກຄືເກົ່າ ຢູ່ໜ້າບ້ານເນາະ ເຮືອນຊານຂອງທາງນ້ອງເຈືອງເນາະ ເປັນເນາະ ຊ່ວງຈະຄ່ອຍຄ່ຳລົງແລງ. ມື້ນີ້ກໍຖືວ່າເປັນມື້ທີ່ທາງນ້ອງເຈືອງເນາະ ໄດ້ໄປຊ່ອຍວຽກຊ່ອຍງານ ງານດອງ ພີ່ນ້ອງເນາະ ກໍຖືວ່າ ໂອ້ ເມື່ອຍແລ້ວພີ່ນ້ອງເນາະ ຍໍເຂົ້າຍໍນ້ຳ ຜູ້ຄົນມາກໜ້າຫຼາຍຕາທີ່ມາຮ່ວມສະແດງຄວາມຍິນດີກັບຜົວໃໝ່ເມຍໃໝ່ເນາະ ເປັນຄອບຄົວທີ່ເຂົາເຈົ້າຮູ້ຄຸ້ນເຄີຍກັນດີພີ່ນ້ອງ ທັງນ້ອງເຈືອງ ແລ້ວກໍທັງນ້ອງສອນ ກໍເລີຍໄປຊ່ອຍວຽກຊ່ອຍງານເນາະ. ຕາມທີ່ມອງໄປນີ້ ໂອ້ ກັນສະຫຼົບແລ້ວພີ່ນ້ອງເອີຍ ທາງເຈືອງນີ້ເນາະ. ເອົາ ພີ່ນ້ອງເນາະ ທາງນ້ອງເພິ່ນກະເມື່ອຍ ໄປຊ່ອຍວຽກຊ່ອຍງານ ອາດຈະມີການກິນດື່ມແດ່ຈັກເລັກຈັກນ້ອຍເນາະ ດຽວເບິ່ງຊ່ວງຊິເມົາພີ່ນ້ອງເອີຍເນາະ. ມີແຕ່ວ່າກະມາເບິ່ງທາງນ້ອງພະລັກກ່ອນມື້ນີ້ພີ່ນ້ອງເນາະ ພີ່ນ້ອງ FC ເຮົາກະທັກຖາມມາເນາະ ໃຫ້ທາງຜູ້ຊຽງນີ້ມາຢ້ຽມຢາມທາງນ້ອງພະລັກແດ່ເດີວ່າຊັ້ນເນາະ. ຄິດຮອດທາງບັກຫຼ້າເພິ່ນວ່າຊັ້ນເນາະ ເຫັນຂີ້ລືແລ້ວກະຢາກເບິ່ງຢາກແຍງວ່າຊັ້ນເນາະ. ເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເອົາ ພີ່ນ້ອງເອີຍເນາະ ສຳລັບທາງປະຕູນີ້ກະຕອນນີ້ທາງຊ່າງເນາະ ຍັງຫາຢູ່ພີ່ນ້ອງ ທາງຊ່າງເຮັດປະຕູນີ້ ເພາະວ່າຊ່າງທີ່ເຄີຍເຮັດກະເພິ່ນບໍ່ເຮັດແລ້ວພີ່ນ້ອງ ເຫຼືອແຕ່ອີກຄົນໜຶ່ງ ແຕ່ວ່າທາງເຈືອງນີ້ຍັງບໍ່ວ່າງ ກໍເລີຍບໍ່ໄດ້ໄປຖາມ. ແຕ່ບໍ່ຊຽງກໍບໍ່ຮູ້ວ່າຊິຖາມໃຜແດ່ພີ່ນ້ອງເນາະ ເພາະວ່າຖາມແລ້ວກໍສອງສາມເຈົ້ານີ້ເຂົາເຈົ້າບໍ່ເຮັດນະພີ່ນ້ອງເອີຍເນາະ. ມີແຕ່ວ່າຕິດຕາມເບິ່ງນຳກັນອີກເນາະ ສຳລັບທາງປະຕູໂຕນີ້ແຫຼະພີ່ນ້ອງເນາະ. ທາງເອື້ອຍໃຈດີເພິ່ນຈະຊົດຊ່ອຍເນາະ ແຕ່ວ່າຢູ່ໃນລະຫວ່າງລໍຕິດຕາມເບິ່ງກ່ອນພີ່ນ້ອງເອີຍເນາະ. ດຽວກະອັນນີ້ດອກພີ່ນ້ອງ ເພາະວ່າຊິໃຊ້ເວລາແດ່ຈັກໜ້ອຍ ກະຄືທາງຜູ້ເຮັດນີ້ແຫຼະພີ່ນ້ອງເນາະ ຜູ້ເຮົາຊິຈ້າງໃຫ້ເພິ່ນມາເຮັດມາສ້າງ. ໄປເນາະ ດຽວໄປເບິ່ງໄປຊົມນຳກັນພຸ້ນແຫຼະພີ່ນ້ອງ ເຂົ້າໄປເບິ່ງບ້ານເຮືອນຊານລານແປ້ນ. ຕັ້ງແຕ່ເຮັດຫ້ອງຄົວໃໝ່ນີ້ຍ້າຍຂຶ້ນໄປພຸ້ນ ໂອ້ຍເນາະ ຄັກຢູ່ດອກພີ່ນ້ອງ. ເອົາ ອັນນີ້ຕົ້ນໄມ້ເນາະ ປະດັບປະດາຕົກແຕ່ງ ໂອ້ ຄັກດີນີ້ພີ່ນ້ອງເອີຍ ມີແຕ່ແນວສິລິມົງຄົນເດ້ນີ້. ອັນນີ້ກໍຖືວ່າພີ່ນ້ອງນິຍົມຫຼາຍເນາະ ຢູ່ໜ້າບ້ານເຮືອນຊານ. ໂຕນີ້ກໍແມ່ນອັນນີ້ພີ່ນ້ອງເອີຍ ອັນນີ້ຈັກ ບໍ່ຊຽງຈຳ ຈັກແມ່ນຊື່ຫຍັງແຫຼະອັນນີ້. ແຕ່ວ່າໂຕນີ້ນີ້ເປັນຫວາດ ອັນນີ້ກ່ຽວເວລາເຮົາໄຟລວກໄຟໄໝ້ ເອົາໂຕນີ້ໃສ່ເນາະ. ເນາະ ມີຕົ້ນປະດັບປະລາພີ່ນ້ອງເນາະ. ໂອ້ຍ ຮຽບຮ້ອຍແລ້ວພີ່ນ້ອງເອີຍ ນອນເປເລີຍ. ໃຊ້ພະລັກ ເປັນນີ້ເດີ ໃຊ້ ມາກິນນົມເລັວ. ໂອ້ຍ ເອົາ ຢູ່ດີມີແຮງ ເປັນນີ້ເດີເນາະ. ເອົາ ອັນນີ້ໄມ້ກ່ອນ ກິນນົມບໍ່? ຍັງບໍ່ທັນນອນບໍ່? ໂດຍ. ໂອ້ຍ ກິນນົມກໍກິນອັນຫົວເຂົ່າ ເຮັດຫຍັງກໍເພິ່ນຮ້ອງນະ ກາໄຂ່ຫ້າງຄັກແທ້ ຄັກກິໂລນີ້ເນາະ. ໃສ່ເບິ່ງຫາ ລຸກມາເບິ່ງຢູ່ ລຸກມາ. ໂອ້ ເອົາ ມາ ມານົມນະ ມາ ຂໍແດ່. ມາລຸງມາ ເດີ ເອົາເຈົ້າໂຕນີ້ບາດນີ້ ຈ່າຍໄປ ເອົາ ຕູຈ່າຍກ່ອນ ຈ່າຍໄປ ປຶ້ງໄວ້ ປຶ້ງ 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 ເອົາຈ່າຍໄປ ອໍ ໂຫ ຍິ້ມແລ້ວບາດນີ້ເນາະ ຂະໜົມນີ້ບໍ່ເຜັດ ອັນນີ້ກິນໄດ້ ໂດຍ ກິນບໍ່? ໃຫ້ແມ່ຢູ່ແກະໃຫ້ ຜົມລາວກໍຍາວໄວດີດອເນາະ ໂດຍ ຈາກຊົງອັນທີ່ເຮົາຕິດຕາມຕອນນັ້ນ ລົບລ້າງໄດ້ບາດນີ້ ເອົາ ບໍ່ກ້າກິນຊ້ຳ ບໍ່ຈັກບໍ່? ອີ່ມນົມ ເວລານອນຢູ່ ມີຍຸງຢູ່ບໍ່ ຢູ່ເຮືອນ? ຫຼາຍຍຸງ ຍຸງນີ້ມັກຢູ່ນຳເຮືອນໄມ້ເດ້ ສ່ວນຫຼາຍກໍເນາະ ໂດຍ ເພາະກັບ ຫຼາຍ ນີ້ກັບກົກກ້ວຍເນາະ ໂດຍ ນີ້ກົກກ້ວຍນີ້ກໍບໍ່ແປກພີ່ນ້ອງເອີຍ ແຖວນີ້ມີແຕ່ກົກກ້ວຍ ລິມມັນ ຄັນຝົນຕົກມານີ້ຍັງຫຼາຍຍຸງນີ້ ຫຼາຍເລີຍຍຸງ ກາງຢູ່ລະວ່າຍຸງ ເອີຍ ບໍ່ແມ່ນມຸ້ງ ກາງ ກາງຢູ່ເນາະ ໂດຍ ບໍ່ກາງນີ້ລູກເຈົ້ານັ້ນແຫຼະ ຮຽບຮ້ອຍບໍ່ພໍ່ເນາະ ໂດຍ ແຕ່ວ່າວຽກງານນີ້ແລ້ວຮຽບຮ້ອຍແລ້ວເນາະ ໂດຍ ແລ້ວ ມື້ອື່ນໄປຢູ່ ມື້ອື່ນໄປສົ່ງທາງພຸ້ນອີກບໍ່? ໂດຍ ໄປສົ່ງ ຢູ່ບ້ານໃດກ່ອນເນາະ? ເຊົ້າ ບ້ານຈັກເຮົາ ແຕ່ວ່າອັນທີ່ງານນີ້ເປັນບ້ານເຈົ້າບ່າວບໍ່? ບ້ານ ໂດຍ ບ້ານເຈົ້າບ່າວ ອັນຢູ່ນີ້ນະບ້ານເຈົ້າບ່າວເນາະ ທີ່ ໂດຍ ເຈີງຊອຍນີ້ ບັດນີ້ ມື້ອື່ນນີ້ໄປບ້ານເຈົ້າສາວ ໂດຍ ເອົ້າ ຄືແຕ່ງກ່ອນເຈົ້າສາວ ເຈົ້າສາວ ໂອ້ຍ ເຈົ້າສາວ ບ້ານເຈົ້າສາວນີ້ ແນ່ ໂອ້ຍ ເມື່ອຍເດ້ ລືມ ບ້ານເຈົ້າສາວນີ້ ວ່າຢູ່ ເພິ່ນຕ້ອງແຕ່ງເຈົ້າສາວກ່ອນແລ້ວຈັ່ງແຕ່ງເຈົ້າບ່າວ ເຈົ້າກໍຫຼາຍ ມື້ອື່ນບ້ານເຈົ້າບ່າວ ມື້ນີ້ນະແຕ່ງເຈົ້າສາວ ໂດຍ ແລ້ວມື້ອື່ນນະໄປບ້ານເຈົ້າບ່າວ ໂດຍ ໂອ້ ເບິ່ງງານນີ້ເນາະ ຈັດໃຫຍ່ແຮງເນາະ ໂດຍ ເວົ້ານຳນີ້ພີ່ນ້ອງ ໃນອາຫານການກິນນີ້ຊົງຊິເບິດຫຼາຍເດ້ເນາະ ຫຼາຍແຫຼະ ຄັນວ່າຄືຂາງົວນີ້ ວ່າຈັກໂຕບໍ່ນີ້ ສອງໂຕ ສາມໂຕ ສອງສາມໂຕພຸ້ນ ໂດຍ ໂອ້ ປາດໂທ້ ໂພດແຫຼະເນາະ ນີ້ຂະໜົມນີ້ ເອົາ ເອົາກິນອີກ ຈັກໜ້ອຍກໍເລີ່ມຍ່າງໄດ້ນີ້ເນາະ ໂດຍ ເພາະວ່າລາວກະດຶບກະດຶບກະດຶບໄດ້ເດ້ ລາວກຳລັງຢາກຍ່າງ ເລີ່ມຍ່າງໄດ້ແລ້ວເດ້ນີ້ ເວົ້າໄດ້ບໍ່ ເອີ້ນແມ່ໄດ້ແລ້ວບໍ່? ບໍ່ໄດ້ ຮະ? ບໍ່ໄດ້ ຍັງບໍ່ທັນໄດ້ບໍ່? ໂດຍ ຝຶກນຳຫັ້ນແຫຼະເດີ ຝຶກໃຫ້ລູກເອີ້ນນຳ ໂດຍ ໃຫ້ລູກນະເອີ້ນແມ່ນະ ເອີ້ນ ເອົາມາໃຫ້ແມ່ແດ່ ມານີ້ເດີ ໂດຍ ພະລັກ ພະລັກ ເອົາອັນນີ້ມາໃຫ້ແມ່ແດ່ ມັນກໍຈະ ແມ່ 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 ມັນກໍຊິປະມານນີ້ແຫຼະເນາະ ໂດຍ ພໍ່ ພໍ່ ມັນຊິປະມານນີ້ເນາະ ເອົາ ກິນນົມ ນົມນີ້ ນົມຜົງນີ້ຍັງກິນນົມໃນຕູ້ເຢັນຄືເກົ່າບໍ່? ໂດຍ ຖົງໜຶ່ງນີ້ໃຊ້ປະມານເທົ່າໃດແລ້ວດຽວນີ້? ເຖິງເຕີບບໍ່? ປະມານຈັກມື້? ປະມານ ໄດ້ບໍ່ ອາທິດໜຶ່ງ? ຍັງບໍ່ໄດ້ແຫຼະ ລາວກິນຫຼາຍ ເພາະວ່າອາຍຸລາວກໍ ລາວກໍເລີ່ມໃຫຍ່ແລ້ວເນາະ ໂດຍ ປະມານສາມມື້ສີ່ມື້ບໍ່? ໂດຍ ສາມມື້ສີ່ມື້ເບິດເນາະ ໂດຍ ສາມມື້ສີ່ມື້ ລາວຢາກນອນ ກິນຫຼາຍ ເຂົ້າກໍກິນຢູ່ລະວະ? ໂດຍ ເຂົ້າກໍກິນ ນົມກໍກິນ ເຂົ້າກໍກິນຫຼາຍ ນົມກໍກິນຫຼາຍເນາະ ໂດຍ ພື້ນນີ້ກໍລ້າງນ້ຳນຳ ອັນນີ້ນ້ອງເດີ ປູນມັນຈັ່ງບໍ່ອັນນີ້ ປູນມັນຈັ່ງບໍ່ກັດ ເວລາຕົງນີ້. ອັນສາດເກົ່າບໍ່ໄດ້ມີບໍ່ຊະ? ບໍ່ ມີແຕ່ສາດ ມີແຕ່ສາດໃໝ່ບໍ່? ໂດຍ. ຄັນວ່າປູນີ້ກໍວ່າແລ້ວເນາະ ມັນກໍເປື້ອນສາດອີກ. ໂດຍ. ແລະມັນຊັກເອົາ ແລະເສື້ອຜ້າກໍໃຄດອກ ມີຫຼາຍໂຕຢູ່. ຊ່ວງນີ້ອັນເປັນໄດ້ສາ ທາງນ້ອງເຈົ້າ ນ້ອງຊຽງ ບໍ່ໄດ້ຢາກມາຢູ່ນຳເລີຍບໍ່? ໂດຍ ລາວຍັງທາງໄຮ່. ຄາເຮັດວຽກທາງໄຮ່ຢູ່. ໂດຍ. ແລ້ວທາງໄຮ່ແລ້ວນີ້. ທາງອັນເຈົ້ານະບໍ່ໄດ້ຕິດຕໍ່ຫາເນາະ? ໂດຍ. ເພາະວ່າອັນຄືຍິນໄດ້ເຈືອງວ່າໂທລະສັບຕາຍແລ້ວຊັ້ນບໍ່? ໂທລະສັບຕາຍແລ້ວ ບໍ່ມີໂທລະສັບໃຊ້ເລີຍບັດນີ້ເນາະ. ໂດຍ. ພະລັກກະໄຫ້ຕະຫຼອດ ຢາກເບິ່ງກັບກາບ ຢາກເບິ່ງກາຕູນກັບກາບ. ໂດຍ. ຕາຍຄັກເນາະ ກຳລັງຕິດຢາກເບິ່ງກາຕູນ. ຍາມລາວນອນລາວຢາກເບິ່ງ. ລາວຢາກ ເບິ່ງແລ້ວກໍແມ່ນນອນຫຼັບເລີຍເນາະ. ໂດຍ. ຄ້າຍໆວ່າກາຕູນກັບກາບນີ້ກ່ອມນອນ. ໂດຍ. ແມ່ນບໍ່? ມາຂໍແດ່ ຂໍ ໂອ້ໂຫ ໂອ້ໂຫ ບໍ່ໃຫ້ເວີຍ. ອໍ ຍື່ນມືເລີຍເນາະ. ໂທລະສັບຄ້າຍໆວ່າ ອັນນີ້ແຫຼະພີ່ນ້ອງ ມັນສາກແບັດແລ້ວມັນຫຼັບໄປເລີຍເນາະ. ໂດຍ. ພໍຈັງຫວະໂທນີ້ແຫຼະກໍບໍ່ຕິດ ໂທລະສັບລາວເສຍ. ທາງພໍ່ກັບແມ່ກໍບໍ່ໄດ້ມາຫຼິ້ນບໍ່ຊ່ວງນີ້ກະ? ໂອ້ຍ ຍັງທາງໄຮ່ ທາງໄຮ່ເນາະ. ໂດຍ. ໂອ້ ແລ້ວທາງໄຮ່ແລ້ວລາວໄປ. ໂອ້ຍເນາະ ໂອ້ຍ ໜຶ້ງເຂົ້າໜຶ້ງນ້ຳຢູ່ເທິງພຸ້ນແລ້ວບັດນີ້ເນາະ. ໂດຍ. ສະບາຍກວ່າເກົ່າຢູ່ບໍ່? ສະບາຍ ຄັກແລ້ວບັດນີ້ເນາະ. ໂດຍ. ຖ້າຝົນຕົກມາກໍຈັ່ງບໍ່ອັນນີ້ ບໍ່ເປື້ອນ. ຈັ່ງບໍ່ເປື້ອນ ຈັ່ງບໍ່ອັນນີ້ ສະບາຍຢູ່ດອກ. ລັກ ລັກ ນີ້ ໂນ່ ມາລຸງຂໍໄດ້ໄໝ? ເອົາມາ ມາໜຶ່ງເດີ. ເອົາມາ ມາ ເອີຍນະ ມາ ຂໍ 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 ມາລຸງຂໍໄດ້ໄໝ? ໃສ ມາແມ່ນະ ດຽວເບິ່ງໃຜນະ ໄກ່ບໍ່? ໄກ່ ກຸກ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  ໄກ່ໃຜນີ້ ນັ່ງດີໂຕງາມແທ້ນີ້. ໄກ່ ໄກ່ເຂົານີ້. ບໍ່ໄດ້ລ້ຽງບໍ່? ລາວລ້ຽງ. ບໍ່ ບໍ່ໄດ້ແມ່ນ ຄືວ່າແລ້ວ ເຈົ້າຍັງບໍ່ທັນໄດ້ລ້ຽງໄກ່ລ້ຽງກາເນາະ. ໂດຍ ຍັງບໍ່ມີ. ໄກ່ເຮືອນມັນ ພໍ່ທີ່ລາວຂາຍທີ່ດິນໃຫ້ນີ້ບໍ່? ໂດຍ ໄກ່ລາວ. ອ້າວ ຂໍກໍບໍ່ໃຫ້ຊ້ຳບາດນີ້ເນາະ. ໃຊ້ລົດນ້ອຍຢູ່ໃສ ລົດນ້ອຍລາວ? ຈັກແຫຼະ ຊັ້ນ ເງິນເຮຍລາວຫວາ? ຢູ່ເຮືອນ. ໂອ້ຍ ຊົງຜົມເລີຍ. ເທິງນີ້ບັດເປັນຂວັນນີ້ ຂວັນ ແລ້ວກໍອັນນີ້ບັດປົກມາແລ້ວມັນຄືຜົມລາດເນາະ. ຂວັນຕຶງ. ເຈົ້າກໍມີຄືກັນບໍ່? ໂດຍ ຢູ່ນີ້. ໃສ? ມັນຜົມ ຢູ່ໄປຜົມຍາວ ບໍ່ເຫັນ. ເປັນແບບດຽວກັນນີ້ບໍ່? ໂດຍ. ເອົ້າ ຜົມມາຍາວແບບນີ້ແຫຼະ ຕອນເຮົາຍັງນ້ອຍ. ຕອນຍັງນ້ອຍກໍກ່ຽວແບບນີ້ບໍ່? ໂດຍ. ອ້າວ ສະແດງວ່ານີ້ລູກນີ້ໄດ້ນຳແມ່ນີ້ເນາະ. ໂດຍ. ແຕ່ວ່າໃຫຍ່ມານະບໍ່ເຫັນບໍ່? ໃຫຍ່ມານີ້ບໍ່ເຫັນ ຜົມຍາວ. ຜົມຍາວປົກນະເນາະ. ໂດຍ. ຕັ້ງແຕ່ພະລັກນີ້ກໍຜົມຍາວກໍປົກແລ້ວບໍ່ເຫັນເນາະ. ບັດຄັນວ່າລາວຕັດນີ້ເຫັນເນາະ. ໂດຍ. ກິ້ວຢູ່. ຕອນຍັງນ້ອຍກໍເຫັນ. ແຊບບໍ່? ໂອ້ ຫຍ້ຳກອບໆເສີຍ. ເນາະ ເອົາ ຖາມທາງນັ້ນແດ່ບາດນີ້ ຄົນນ້ອຍໃນທ້ອງນີ້ຊະ ດີ້ນຢູ່ບໍ່? ໂດຍ ດີ້ນແຮງຢູ່ບໍ່? ແຮງ. ແມ່ນຫຍັງ? ຫື? ມານັ່ງຫຼິ້ນນຳຄົນນ້ອຍມື້ນີ້ພີ່ນ້ອງເນາະ ທາງພໍ່ລຸງວ່າຢາກເຫັນວ່າຊັ້ນ. ໂອ້ ກິນແມ່. ໃສ ໃສ? ຈຸແລ້ວບໍ່? ໜຶ້ງແລ້ວບໍ່ເຂົ້າ? ໜຶ້ງແລ້ວ ໜຶ້ງເຂົ້າແຕ່ຕອນທ່ຽງໆແລ້ວ. ອໍ ມື້ໜຶ່ງໂພດໂພແທ້ ໜຶ້ງເຂົ້າກະແລ້ວເລີຍບໍ່ບາດນີ້? ເອີ ແລ້ວ ເຮົາໄປເບິ່ງງານດອງ. ໄປທ່ຽວຢູ່ບໍ່? ໂດຍ. ພາລູກໄປເລາະເບິ່ງງານດອງເນາະ. ໂດຍ. ຄົນຫຼາຍຢູ່ບໍ່? ຄົນຫຼາຍແຫຼະຕອນນີ້ລາວເມືອແລ້ວ. ເຈົ້າເມືອເບິດແລ້ວເນາະ. ໂດຍ. ແຕ່ວ່າງານດອງຢູ່ພີ້ນີ້ ມີໝາກຫຸ່ງຕຳຂາຍເດ້ເນາະ. ໂດຍ ໝາກຫຸ່ງ ມີຫຼາຍແຫຼະ. ຕົ້ມໝາກຫຸ່ງ ເຂົ້າຕົ້ມຂະໜົມຂາຍເນາະ. ໂດຍ. ແນວຢູ່ແນວກິນຂາຍ ເຫັນເຂົາເຈົ້າຂາຍ. ຄົນແຕ່ຫວຽດຫຼາຍມາ. ນີ້ບໍ່? ໂດຍ. ອໍ ຄົນຫວຽດ. ໂດຍ. ອໍ ຄົນຫວຽດມາສະແດງຄວາມຍິນດີນຳແມ່ນບໍ່? ໂດຍ. ໂອ້ ສະແດງວ່ານີ້ເຈົ້າຂອງຈັດງານນີ້ຮູ້ຈັກຫວຽດຫຼາຍເນາະ. ຮູ້ຈັກຫວຽດຫຼາຍ. ເອີ. ເຕັ້ນກໍເຕັ້ນຫວຽດແຫຼະ ລາວເຊົາ. ເຕັ້ນຫວຽດເນາະ. ໂດຍ. ພໍຈັ່ງວ່າເຮັດເປັນແບບຕັ້ງຊີ້ ເຮັດເປັນວົງກົມແລ້ວຊັ້ນເນາະ. ໂດຍ. ເຕັ້ນຫວຽດ. ເອົາ ເດືອນ 4 ພີ່ນ້ອງເອີຍ ແປັບດຽວ ເອີ ເຫ່ຍແລ້ວຫັ້ນ. ເອົາ ໄລ່ໄກ່ແລ້ວ ເຮັດໄປ ໄປໃສລະບາດນີ້? ກະລັບກະລັບມານະແມ່ ເອີຍ ໄປໄດ້ອີກໄດ້ ເອີ ມາ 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 ເນາະ. ພຸ້ນ ໄກ່ມີແຕ່ໂຕງາມໆ ເອີ້ນຢູ່ຫະ ພຸ້ນ ໄກ່ໄປແລ້ວ ເອົາ ພຸ້ນ ກະລັບກະລັບໄປໄວຊ່ຳເດ້ ມາ ພະລັກ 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 ນົມ ເອົານົມເດີ ໂອ້ ມາເລີຍ ເອົາ ການກະລັບກອບໆ ໂອ້ຍ ເນາະ ເອົາ ນີ້ພີ່ນ້ອງ ກຳລັງດື້ ກຳລັງຊົນ ກຳລັງຢາກຮູ້ຢາກເຫັນ ມີແຕ່ອັນປະຕູໂຕເທິງເຮືອນຫັ້ນແຫຼະ ປິດໄວ້ດີໆເດີ ຕອນນັ້ນເຮັດບໍ່ ກ່ອນລັອກນະ ເຮັດແລ້ວ ອັນນີ້ກໍລັອກກ່ອນໄວ້ເດີ ໂດຍ ນ້ອຍມັນດື້ ມັນດຶງປະຕູມາເດ້ ໂຕເທິງນີ້ໝ່ອງນີ້ ປຸດໆນະ ພໍແຮງແຫຼະ ເນາະ ແຊບບໍ່ ແຊບບໍ່ ມາ ຮະ ມາ ມາເອົາຂະໜົມ ຕາງນີ້ກັນ ມາເອົາແລ້ວ ເອີ ເມື່ອຍແລ້ວ ຄືວ່ານັ້ນເນາະ ຊ່ອຍວຽກຊ່ອຍງານ ໂອເຄ ສະບາຍດີ ເອົ້າ ນ້ອງຮັງເດີ ປະມານນີ້ເດີ ມາຢ້ຽມມາຢາມ ນັ້ນແຫຼະ ພາລູກອາບນ້ຳອາບໃນ ໂດຍ ຢ້ຽມຢາມຖາມຂ່າວໃໝ່ ອັນລະກະ ໄປກ່ອນບາດນີ້ເດີ ບາຍບາຍເດີ ທາງນັ້ນເດີ ໃສ ນີ້ ມາພີ້ ຫັນໜ້າມາພີ້ ສະບາຍດີປ້າລຸງອ້າຍ ມາເດີ ສະບາຍດີປ້າລຸງອ້າຍ ສະບາຍດີ ສະບາຍດີ ເອົ້າ ໂອ້ຍ ຫຼິ້ນໂຕອີກເນາະ. ເອົາ ໃຫ້ເພິ່ນຫຼິ້ນຊະເນາະ. ເອົາ ສະບາຍດີ. ໂດຍໆ ເອົາ ວ່າກັນພີ່ນ້ອງເອີຍ. ມາເບິ່ງຂອງປູກຂອງຝັງກ່ອນເນາະ ລອບໆ. ກົກໝາກຫຸ່ງອັນນີ້ເນາະ. ພີ່ນ້ອງ ເລີ່ມແລ້ວ ມັນເປັນຫຼອກນະ ຈະໄດ້ກິນໄດ້ນີ້ ໃນໄລຍະປະມານ 2 ເຖິງ 3 ເດືອນເນາະ ທີ່ເຮົາຕິດຕາມກົກຫຸ່ງນີ້ກໍນະ ປະມານສ່ຳນີ້ພີ່ນ້ອງ. ກົກໝາກຫຸ່ງ ກົກໝາກມ່ວງເນາະ. ໃສ່ເບິ່ງຫາ ຮຶບ ຫ້ອງຄົວລາວເນາະ. ຄັກແລ້ວນີ້ພີ່ນ້ອງ ສະອາດເນາະ ໝ່ອງໄວ້ເຮັດຢູ່ເຮັດກິນ. ອ່ະ ພີ່ນ້ອງເນາະ ດຽວເອົາໄມ້ນີ້ ດຽວຊິເຈືອງເອົາໄວ້ໃນພຸ້ນແຫຼະພີ່ນ້ອງເນາະ ເພາະວ່າຟ້າຝົນຕົກມາ ດຽວມັນຊິຫຼອກ. ໄປ ບັດນີ້ພີ່ນ້ອງເນາະ ດຽວຕິດຕາມເບິ່ງນຳກັນອີກເນາະ ວ່າຊິເຂົ້າໄປຢ້ຽມຢາມເຂດນ້ອງລາລາພີ່ນ້ອງເນາະ ຢູ່ບ້ານອາດອນ. ໂອ້ຍ ພີ່ນ້ອງ ຕັ້ງແຕ່ຂຶ້ນມາລອບນີ້ ຍັງບໍ່ມີໂອກາດວັນເວລາໄປຢ້ຽມຢາມຖາມຂ່າວທາງນ້ອງເພິ່ນເລີຍພີ່ນ້ອງເນາະ. ຕັ້ງແຕ່ມື້ຂຶ້ນເຮືອນຊານລານແປ້ນແລ້ວ ວ່າຊິໄປມື້ນັ້ນ ມື້ນີ້ກໍບໍ່ໄດ້ໄປພີ່ນ້ອງເອີຍເນາະ. ຟັງເບິ່ງອີກມື້ອື່ນພີ່ນ້ອງເອີຍເນາະ ຊິໄປຢ້ຽມຢາມທາງນ້ອງເພິ່ນຢູ່ເນາະ. ແລ້ວກໍທາງເມຍພໍ່ຕູ້ 7 ປີນຳພີ່ນ້ອງເອີຍ. ອັນນີ້ກໍຕິດຕາມອາການເບິ່ງນຳກັນອີກ ອັນນີ້ກໍເນາະ. ໄປເນາະ ມີແຕ່ວ່າລາພີ່ລານ້ອງໄປກ່ອນ ພົບເຈີກັນໃນຄລິບໜ້າເນາະ. ຢູ່ດີມີແຮງ ລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພາພີ່ລານ້ອງໄປກ່ອນ ພົບພໍ້ກັນໃນຄລິບໜ້າເນາະພີ່ນ້ອງເນາະ.